ສາວນົນຊິເປັນສາວນົນໃນຮູບແບບທີ່ດີທີ່ສຸດ ແລະກະນຳສະເໜີປະເທດລາວໃຫ້ດີທີ່ສຸດ. ສາວນົນໝັ້ນໃຈວ່າມັນມີຄວາມເປັນໄປໄດ້ແນ່ນອນຢູ່ແລ້ວ. ສາວນົນກໍໄດ້ເຮັດການບ້ານຢ່າງເຕັມທີ່, ເຮົາກໍມີສ່ວນໃດທີ່ເຮົາຕ້ອງເພີ່ມເຕີມ, ອັດຮູຮົ່ວ, ອັນໃດທີ່ເຮົາຕ້ອງເພີ່ມ, ສາວນົນຝຶກຝົນເຕັມທີ່. ວ່າເຮົາອາດຈະບໍ່ຕ້ອງຫຸ່ນໃຫຍ່ທໍ່ຕ່າງປະເທດ, ແຕ່ວ່າເຮົາເຮັດໃຫ້ມັນສົມສ່ວນ. ສະບາຍດີ, ສາວນົນ ມະນີພົນເດີ, ມິສເຕີ Supranational ລາວ 2024. ໂດຍສຳລັບການກຽມພ້ອມກະ ຕອນນີ້ຖືວ່າຕິວໜັກ ເພາະວ່າເຮົາມີເວລາກັນແທ້ໆບໍ່ຮອດ 3 ເດືອນ ຕັ້ງແຕ່ມື້ທີ່ຕົກລົງກັນໃຫ້ໃນການແຕ່ງຕັ້ງໃຫ້ສາວນົນເປັນ Mister Supranational Laos ເນາະ ແລ້ວກະຕິວຢ່າງໜັກເລີຍ ບໍ່ວ່າທີ່ຈະເປັນທາງຮູບຮ່າງພາຍນອກ, ທາງຄວາມຄິດ, ທາງທັກສະຕ່າງໆທີ່ມັນຕ້ອງເສີມເຕີມ ກໍຄືເຮັດທຸກຢ່າງເທົ່າທີ່ຊິເຮັດໄດ້ ເພື່ອໃຫ້ສາວນົນໄປໂປແລນຢ່າງໃນເວີຊັນທີ່ດີທີ່ສຸດ. ຄິດວ່າລາວເຮົາຊິມີໂອກາດມົງບໍ່? ສາວນົນໝັ້ນໃຈວ່າມັນມີຄວາມເປັນໄປໄດ້ແນ່ນອນຢູ່ແລ້ວ ເພາະນີ້ຄືການປະກວດ. ສາວນົນກໍໄດ້ເຮັດການບ້ານຢ່າງເຕັມທີ່, ສາວນົນກໍຮູ້ດີວ່າເຮົາມີສັກກະຍະພາບໂຕໃດທີ່ເດັ່ນ ແລະເຮົາກໍມີສ່ວນໃດທີ່ເຮົາຕ້ອງເພີ່ມເຕີມ, ເຊິ່ງສາວນົນກໍໄດ້ເຮັດການອັດຮູຮົ່ວ, ອັນໃດທີ່ເຮົາຕ້ອງເພີ່ມ, ສາວນົນຝຶກຝົນເຕັມທີ່ ແລ້ວກະຫວັງຢ່າງຍິ່ງວ່າທາງກອງຊິປະທັບໃຈໃນສິ່ງທີ່ສາວນົນສ້າງຂຶ້ນມາ ແລ້ວກະຄືສະຕໍຣີຂອງສາວນົນເອງ ໃນການທີ່ຊິໄປສ້າງແຮງບັນດານໃຈໃຫ້ກັບຄົນອື່ນໆກໍເຊັ່ນດຽວກັນ. ສາວນົນກໍໝັ້ນໃຈວ່າສິ່ງທີ່ສາວນົນໄດ້, ປະສົບການທີ່ສາວນົນມີ ຈະສາມາດບອກຕໍ່ໃຫ້ຄົນທັງໂລກ ແລ້ວກະສ້າງແຮງບັນດານໃຈໃຫ້ຄົນທັງໂລກໄດ້ຄືກັນ. ສຳລັບສາວນົນເນາະ ແມ່ນເດີນທາງເມື່ອວັນທີ 21 ເດືອນ 6 ນີ້ເນາະ ແລ້ວກະຝາກແຟນໆທຸກຄົນເລີຍເນາະ ຜູ້ໃດທີ່ວ່າມີໂອກາດ ມີເວລາວ່າງ ກໍຢ່າລືມມາເຊຍ ແລ້ວກະມາສົ່ງສາວນົນຢູ່ທີ່ສະໜາມບິນແດ່ເດີ. ໂດຍສຳລັບເລື່ອງການຟິດຫຸ່ນເນາະ ຖືວ່າເປັນປັດໄຈຫຼັກໆເລີຍ ທີ່ວ່າສາວນົນຕ້ອງໄດ້ເລັ່ງເຮັດຕັ້ງແຕ່ມື້ແລກທີ່ວ່າໄດ້ມີການໂອ້ລົມ ແລ້ວກະຕົກລົງກັນເນາະ ແລ້ວກະສາວນົນໃຫ້ຄວາມສຳຄັນກັບການຟິດຫຸ່ນເປັນສິ່ງສຳຄັນເລີຍ. ແນ່ນອນຢູ່ແລ້ວ ສາວນົນເປັນຄົນອອກກຳລັງກາຍຢູ່ແລ້ວ, ແຕ່ວ່າສາວນົນກໍບໍ່ໄດ້ເປັນເຖິງຂະໜາດບໍດີ້ບິວເດີທີ່ຕ້ອງຫຸ່ນດີຫຸ່ນໃຫຍ່ຄືກັບຕ່າງປະເທດ, ແຕ່ວ່າສາວນົນກໍໄດ້ລົງໂປຣແກຣມກັບເທຣນເນີຊື່ດັງເນາະ ແລ້ວກະມີການດີໄຊນຳກັນວ່າເຮົາອາດຈະບໍ່ຕ້ອງຫຸ່ນໃຫຍ່ທໍ່ຕ່າງປະເທດ, ແຕ່ວ່າເຮົາເຮັດໃຫ້ມັນສົມສ່ວນ ແລ້ວກະເປັນຮູບແບບທີ່ດີທີ່ສຸດ. ເພາະວ່າສຸດທ້າຍແລ້ວ ການປະກວດບໍ່ໄດ້ການປະກວດຫຸ່ນໃຫຍ່, ມັນຄືການເຮັດ ການທີ່ເປັນ ມີຮູບຮ່າງທີ່ສາມາດເປັນແບບຢ່າງໃຫ້ກັບຄົນອື່ນໆໄດ້, ໃຫ້ຄົນອື່ນເຫັນວ່າ ຄືເຮົາໄດ້ມີການຮັກສາຮູບຮ່າງ, ເຮົາໄດ້ມີການໃສ່ໃຈໃນເລື່ອງຂອງສຸຂະພາບ. ໂດຍກໍເລີຍວ່າຝຶກຝົນເຕັມທີ່, ຕອນນີ້ຊິກແພັກມາແລ້ວ, ກໍມີເວລາອີກປະມານ 3 ອາທິດກ່ອນຂຶ້ນເວທີ, ກໍໝັ້ນໃຈວ່າຊິກແພັກຊິຕ້ອງແໜ້ນກວ່ານີ້ແນ່ນອນ. ໂດຍເນາະ ສຸດທ້າຍນີ້ສາວນົນກໍຢາກຂອບໃຈກ່ອນເນາະ ເພາະວ່າສາວນົນບໍ່ເຄີຍຄິດເລີຍວ່າຄັ້ງໜຶ່ງໃນຊີວິດສາວນົນຊິໄດ້ເປັນຕົວແທນປະເທດໃນການປະກວດລະດັບໂລກຂະໜາດນີ້ ແລ້ວກະຕອນແລກທີ່ເພິ່ນຕິດຕໍ່ມາກໍຮູ້ສຶກປະໝ່າຕື່ນເຕັ້ນ, ແຕ່ວ່າຫຼັງຈາກທີ່ໄດ້ເປີດຕົວອອກໄປກໍຮູ້ສຶກວ່າແຟນໆໃຫ້ການຕອບຮັບດີທີ່ສຸດເລີຍ ແລ້ວກະສາວນົນຊາບຊຶ້ງໃຈກັບກອງເຊຍທຸກໆຄົນທີ່ໃຫ້ກຳລັງໃຈ ແລ້ວກະພູມໃຈໃນຕົວສາວນົນ. ແລ້ວກະສາວນົນສັນຍາວ່າທຸກກຳລັງໃຈທີ່ໃຫ້ສາວນົນມາບໍ່ເສຍເປົ່າ, ເພາະສາວນົນຊິເອົາມາໃຊ້ໃນການພັດທະນາຕົວເອງ ໃຫ້ສາວນົນເປັນສາວນົນທີ່ດີທີ່ສຸດເທົ່າທີ່ເຄີຍມີມາ, ເທົ່າທີ່ເຄີຍເກີດມາ 28 ປີ. ສາວນົນຊິເປັນສາວນົນໃນຮູບແບບທີ່ດີທີ່ສຸດ ແລ້ວກະນຳສະເໜີປະເທດລາວໃຫ້ດີທີ່ສຸດ ແລ້ວກະຫວັງຢ່າງຍິ່ງວ່າຊິສາມາດເອົາຄວ້າຕຳແໜ່ງ Mister Supranational 2024 ມາໃຫ້ທຸກຄົນໄດ້. ຂອບໃຈ.